ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຕິດຕາມຊົມຂ່າວ. ເປີດງານເທດສະການອາຫານ ແລະ ການທ່ອງທ່ຽວມາເລເຊຍ 2017 ໃນລະຫວ່າງວັນທີ 19 ຫາ 20 ທັນວາ 2017 ນີ້ ທີ່ສະຖານທູດມາເລເຊຍປະຈຳລາວ ໄດ້ຈັດພິທີເປີດງານເທດສະການອາຫານ ແລະ ການທ່ອງທ່ຽວມາເລເຊຍປະຈຳປີ 2017 ຂຶ້ນ, ໂດຍໃຫ້ກຽດເປີດພິທີໂດຍທ່ານ ໂມດ ໄອນີ ອາຕັນ ເອກອັກຄະລັດຖະທູດມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ສໍດາລີ ຈັນທະວົງ ຫົວໜ້າການຕະຫຼາດອົງການທ່ອງທ່ຽວມາເລເຊຍ, ກະຊວງທ່ອງທ່ຽວ ແລະ ວັດທະນະທຳມາເລເຊຍປະຈຳລາວ, ມີບັນດາສື່ມວນຊົນ ແລະ ແຂກຜູ້ມີກຽດເຂົ້າຮ່ວມ. ພາຍໃນງານດັ່ງກ່າວ ມີການວາງສະແດງອາຫານທີ່ຫຼາກຫຼາຍຂອງມາເລເຊຍ ເພື່ອໃຫ້ບັນດາແຂກໄດ້ເຂົ້າມາຊົມ ແລະ ຊິມລົດຊາດອາຫານທີ່ເປັນເອກະລັກຂອງຊາວມາເລເຊຍ. ພ້ອມນັ້ນກໍມີຫຼາກຫຼາຍກິດຈະກຳໃຫ້ຜູ້ມາຮ່ວມງານໄດ້ມ່ວນຊື່ນອີກດ້ວຍ ເຊັ່ນ ຊົມການສະແດງສິລະປະ, ການປຸງແຕ່ງອາຫານຂອງພໍ່ຄົວທີ່ມີສີມື ແລະ ອື່ນໆ. ນອກນັ້ນຍັງມີບັນດາບໍລິສັດທ່ອງທ່ຽວ, ຮ້ານອາຫານ ແລະ ໂຮງແຮມໃນນະຄອນຫຼວງວຽງຈັນເຂົ້າຮ່ວມ ເພື່ອໂຄສະນາຜະລິດຕະພັນຂອງເຂົາເຈົ້າອີກຈຳນວນໜຶ່ງ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.